ກາບທັກທາຍສະບາຍດີພີ່ນ້ອງປ້ອງປາຍໝົດສູ່ຄົນ ແລະ MC ທຸກຄົນ. ມື້ນີ້ກໍມາພົບກັບບ່າວຄຳພົງບ້ານນາ ກໍໄດ້ມາຮັບຜ້າປ່າທຸກຄົນ ຢູ່ບ້ານໂພນມ່ວງ ຄຸ້ມດົງເຜິ້ງນ້ອຍທຸກຄົນ ເປັນບ້ານຂອງນ້ອງດວງດາວນ້ອຍແດນສະຫວັນ. ມື້ນີ້ກໍບ່າວຄຳພົງ ກໍໄດ້ມີບັດແຜ່ບຸນທຸກຄົນ ເປັນບຸນຜ້າປ່າ. ມື້ນີ້ບ່າວຄຳພົງກໍໄດ້ມາທຳບຸນທຳທານ ມາສົ່ງຊອງທຸກຄົນ. ມື້ນີ້ກໍ ໂອ້ ມາເບິ່ງບັນຍາກາດແຄມທາງນີ້ ກໍເບິ່ງຜູ້ຄົນກຳລັງຫຼັ່ງໄຫຼໄປຮັບຜ້າປ່າທຸກຄົນ. ບ່າວຄຳພົງກໍຊິໄດ້ອອກໄປຮັບຜ້າປ່າ ມື້ນີ້ຫາມາເບິ່ງມາຊົມນຳກັນທຸກຄົນ. ຕາມໄດ້ຍິນຂ່າວຄາວວ່າຜ້າປ່າມາແຕ່ກຸງເທບທຸກຄົນ ປະເທດໄທທຸກຄົນ. ມື້ນີ້ກໍມາເບິ່ງມາຊົມນຳກັນໃນບັນຍາກາດຕອນບ່າຍມື້ນີ້. ຕອນນີ້ກໍໄດ້ຍິນຂ່າວຄາວເພິ່ນອະໂລໂປຂ່າວວ່າໃກ້ຊິຮອດແລ້ວທຸກຄົນ. ຕອນນີ້ກໍມາເບິ່ງມາຊົມນຳກັນເລີຍທຸກຄົນ. ທາງນີ້ກໍຈະເປັນຂົວ ເພິ່ນກຳລັງກໍ່ສ້າງ ເພາະວ່າຂົວນີ້ກໍຍັງບໍ່ທັນສຳເລັດທຸກຄົນ ກຳລັງເທເສົາ ກໍຈະມີໂຄງເຫຼັກໃສ່ທຸກຄົນ. ຕອນນີ້ກໍໄປເບິ່ງໄປຊົມນຳກັນ ຈະພາທຸກຄົນໄປເບິ່ງກັນເລີຍທຸກຄົນ ວ່າບັນຍາກາດຕ້ອນຮັບຜ້າປ່າວ່າຄຶກຄື້ນສ່ຳໃດທຸກຄົນ. ກໍຊິໄດ້ໄປທຳບຸນທຳທານມື້ນີ້ ທຳບຸນຮ່ວມຊາດຕັກບາດຮ່ວມຂັນມື້ນີ້ ໄປເບິ່ງນຳກັນວ່າບັນຍາກາດຄຶກຄື້ນສ່ຳໃດ. ຕອນນີ້ກໍມາເບິ່ງກັນເລີຍທຸກຄົນ ບັນຍາກາດ ມາເບິ່ງປ້າຍ. ໂອ້ ໃກ້ຊິຮອດແລ້ວທຸກຄົນ. ຕອນນີ້ຫາ ທາງນີ້ເພິ່ນກໍໄດ້ຕິດປ້າຍມ້ຽນແລ້ວ. ມາເບິ່ງນຳກັນເລີຍທຸກຄົນ ພາທຸກຄົນເຂົ້າໄປເບິ່ງໄປຊົມທາງໃນພຸ້ນ ບັນຍາກາດວ່າເປັນແບບໃດທຸກຄົນ. ມາເບິ່ງນຳກັນທຸກຄົນ. ຕອນນີ້ກໍມາເບິ່ງກັນເລີຍພີ່ນ້ອງ ຂະບວນຜ້າປ່າ ເຮົາກຳລັງຊິໄປຮັບຜ້າປ່ານີ້ ມາຈາກບ້ານດົງເຜິ້ງນ້ອຍນີ້ ພຸ້ນສາວນ້ອຍພຸ້ນ. ປ້າ ມີແຕ່ຜູ້ງາມໆມື້ນີ້ຫາ. ໂອ້ ສຸດທາງເລີຍທຸກຄົນ. ຕອນນີ້ກຳລັງເຄື່ອນອອກມາຮັບຜ້າປ່ານີ້ ຂະບວນຜ້າປ່າ. ເບິ່ງນີ້ ມີແຕ່ຜູ້ງາມໆ ກຳລັງເປັນບ້ານດົງເຜິ້ງ ບ້ານນ້ອງດວງດາວນ້ອຍແດນສະຫວັນທຸກຄົນ. ຕອນນີ້ບ່າວຄຳພົງກໍມາຢູ່ທີ່ບ້ານດົງເຜິ້ງທຸກຄົນ. ຕອນນີ້ຫາ ມາເບິ່ງກັນເລີຍ. ຕອນນີ້ຂະບວນຜ້າປ່າກໍໃກ້ຊິມາຮອດແລ້ວທຸກຄົນ. ຕອນນີ້ພີ່ໆນ້ອງໆເຮົາກຳລັງເດີນອອກມາຮັບຜ້າປ່າທຸກຄົນ. ກຳລັງ ໂອ້ ຫຼັ່ງຍັງບໍ່ສຸດແຕ່ບ້ານທຸກຄົນ ຫຼາຍອີ່ຫຼີ. ມາແລ້ວບໍ່? ໃກ້ຊິຮອດແລ້ວບໍ່? ໂອ້ ໃກ້ຊິຮອດໂພນມ່ວງແລ້ວ. ທາງໜ້າກໍຈະມີສະໄລເດີ. ອະໄລຂະບວນຟ້ອນ ບໍ່ໄດ້ຟ້ອນບໍ່ນີ້ຫາ? ໂອ້ ໄປຟ້ອນ ຟ້ອນແລ້ວນະ? ຍັງ. ໂອ້ ອອກໄປຮັບກ່ອນເນາະ. ໂອ້ ນັ້ນໆ ໂອ້ ຂອບໃຈ ຂອບໃຈ. ໂອ້ ພຸ້ນ ໂອ້ MC ຂ້ອຍໄດ້ໜ້ອຍ ຂອບໃຈ ຂອບໃຈ. ໂອເຄ ໂອເຄ ມາເບິ່ງກຳລັງ ໂຕພີ່ນ້ອງ. ມື້ນີ້ບັນຍາກາດມື້ນີ້ອັນຄຶກຄື້ນຫຼາຍມື້ນີ້ຫາ ເພິ່ນອອກມາຕ້ອນຮັບຜ້າປ່າມື້ນີ້ຫາ. ກຳລັງ ຕອນນີ້ຫັ້ນ ພຸ້ນ ສະບາຍດີ ສະບາຍດີ. ໂອ້ ເປັນຕາມ່ວນເນາະ ມື້ນີ້ຫາ ດີໃຈຫຼາຍ ອອກມາຮັບຜ້າປ່າມື້ນີ້ເນາະ. ສະບາຍດີພຸ້ນ. ໂອ້ ມີແຕ່ຜູ້ສາວງາມໆ ຜູ້ບ່າວຫຼໍ່ໆ ອອກມາຮັບຜ້າປ່າມື້ນີ້ຫາ. ກຳລັງຍ່າງອອກມາແຕ່ບ້ານທຸກຄົນ ເພິ່ນຕັ້ງຫຼັກຢູ່ຂົວ ມີຂົວອີກ. ຈັກໜ້ອຍຊິພາພີ່ນ້ອງໄປເບິ່ງ ພຸ້ນ ສາວນ້ອຍກຳລັງຫົວ ໄປຮັບຜ້າປ່າບໍ່ນີ້ຫາ? ໂອ້ ສຸດຍອດ ສຸດຍອດ ພຸ້ນ. ໂອ້ ຈົນບໍ່ຈື່ເນາະ ແມ່ຄ້າເພິ່ນນີ້. ໄປຮັບຜ້າປ່າບໍ່ນີ້ບໍ່? ໂອ້ ເອົາໄປ ໄປ. ກຳລັງ ພີ່ນ້ອງ. ຍັງບໍ່ໄດ້ສົ່ງຂ້ອຍຫາ ຈັກໜ້ອຍຈັ່ງສົ່ງ. ຈັກໜ້ອຍສົ່ງ. ຍັງຢູ່ເດ້ພີ່ນ້ອງ ຍັງຢູ່ ຍັງຢູ່ ວ່າເບິດລະ ຍັງຫຼັ່ງອອກມາແຕ່ບ້ານຢູ່ ຍັງບໍ່ໝົດຈັກເທື່ອຢູ່ ຍັງຍາວຢຽດຢູ່ເນາະ ຍັງບໍ່ໄດ້ເຂົ້າຮອດບ້ານເດ້ນີ້ເດ້. ໂອ້ ແມ່ ແມ່ ໂດຍ ໂດຍ ຖອນກ້ອຍຕຸ້ມບໍ່ມື້ນີ້ຫາ? ໂດຍ ໂດຍ. ໂອ້ ໄດ້ ໄດ້ ແຮງຢາກຖອນກ້ອຍຕຸ້ມນີ້. ໂອ້ ໂຕ ບໍ່ ຄືວ່າຕັ້ງຫຼັກຢູ່ພຸ້ນແລ້ວອອກມາພີ້. ໂອ້ ໄປຫາເພິ່ນຢູ່ພຸ້ນແຫຼະ ແຫ່ເຂົ້າມາ. ສະແດງວ່າອອກໄປຕັ້ງຫຼັກຢູ່ພຸ້ນກ່ອນເນາະ. ແມ່ນ. ໂອ້ ໄປຄືກັນ ໄປຄືກັນ. ກຳລັງທະຍອຍອອກມາຕອນນີ້ຫັ້ນ. ປ້າ ມີແຕ່ໃສ່ເສື້ອງາມເລີຍເນາະມື້ນີ້ຫາ ໄປຮັບຜ້າປ່າມື້ນີ້. ໂອ້ ຄົນກໍງາມ ເສື້ອກໍງາມມື້ນີ້ຫາ. ບໍ່ ຄົນກໍງາມ ເສື້ອກໍງາມໝົດ. ມາເບິ່ງກັນວ່າເພິ່ນຖ່າຍຫຍັງພີ່ນ້ອງ. ອອກມາຄືຊິແມ່ນ ຄັນບໍ່ຜິດຄືຊິແມ່ນນ້ອງດວງດາວນ້ອຍແດນສະຫວັນມາພີ່ນ້ອງ. ມາເບິ່ງ ປາໂທ້ ສະບາຍດີ. ໂອ້ ນ້ອງດວງດາວນ້ອຍແດນສະຫວັນ. ແມ່ນ ສະບາຍດີ. ໂອ້ ຜ້າປ່າຢູ່ນອກພຸ້ນບໍ່? ແມ່ນ ຢູ່ນອກພຸ້ນ. ໂອ້ ຍ່າງໄປແຫ່ເພິ່ນມາ ໄປຮັບ ມາຮັບຜ້າປ່າ. ໂອ້ ເພິ່ນອອກມາຮັບຜ້າປ່າຢູ່ນອກພຸ້ນທຸກຄົນ. ແມ່ນ ມື້ນີ້ຫາ ແມ່ນ ໝົດທຸກຄົນ ໝົດທີມງານເພິ່ນແລ້ວນະ ໝົດທີມງານເພິ່ນ. ແມ່ນ. ໂອ້ ກຳລັງ ມາເບິ່ງຕອນນີ້ກຳລັງຕັ້ງຫຼັກຢູ່ໃກ້ຂົວທາງນອກພີ້ທຸກຄົນ. ຂະບວນກໍໄດ້ມາເບິ່ງ ກຳລັງລໍຖ້າຜ້າປ່າຕອນນີ້ຫາ. ກໍຈະເປັນນ້ອງດວງດາວນ້ອຍແດນສະຫວັນເປັນເຈົ້າພາບ. ໂອ້ຍ ຊ່ຳນີ້ທຳມະດາ ແຕ່ລະເທື່ອເຮົາໄປຊິໄດ້ ກຳລັງຖ້າຕອນນີ້ຫາ. ກຳລັງກະກຽມທຸກຄົນ ຕອນນີ້ກໍດີ. ກຳລັງ ຕອນນີ້ຜ້າປ່າໃກ້ຊິຮອດແລ້ວທຸກຄົນ. ທາງນີ້ມີແຕ່ມາຕັ້ງຫຼັກຖ້າ ທາງນີ້ກຳລັງກຽມບັນດາພີ່ນ້ອງ. ກຳລັງຕັ້ງຫຼັກທຸກຄົນ ອີກບໍ່ດົນຜ້າປ່າກໍຊິໄດ້ມາຮອດແລ້ວທຸກຄົນ. ຕອນນີ້ເພິ່ນກໍກຳລັງຈັບປ້າຍຕອນນີ້ຫາ ມາເບິ່ງ. ຕອນນີ້ກໍນ້ອງດວງດາວນ້ອຍກໍກຳລັງລໍຖ້າຂະບວນຟ້ອນກອງອີຕຸ້ມຕອນນີ້ ອັນ ຂະບວນຜ້າປ່າ. ພີ່ນ້ອງ ຕອນນີ້ຂະບວນຜ້າປ່າກຳລັງມາຕອນນີ້. ໂອ້ຍ ມ່ວນຫຼາຍພີ່ນ້ອງ. ມາແລ້ວພີ່ນ້ອງ ມາແລ້ວພີ່ນ້ອງ. ບັນຍາກາດຄຶກຄື້ນຫຼາຍພີ່ນ້ອງ. ຕອນນີ້ກຳລັງຕ້ອນຮັບພີ່ນ້ອງ ບັນດານ້ອງໆນັກຮຽນ ກຳລັງຕ້ອນຮັບຂະບວນຜ້າປ່າມາຮອດແລ້ວທຸກຄົນ ຕອນນີ້. ມາແລ້ວພີ່ນ້ອງ ຂະບວນຜ້າປ່າ. ຕອນນີ້ກະນ້ອງດວງດາວນ້ອຍກະກຳລັງອອກມາຮັບຜ້າປ່າທຸກຄົນ. ຕອນນີ້ຕອນແຫ່ ກຳລັງແຫ່ຕອນນີ້ຮະພີ່ນ້ອງ. ຫຼັງຈາກໄດ້ຮັບແລ້ວ ເຮົາກໍຊິແຫ່ເຂົ້າບ້ານພີ່ນ້ອງ. ເຕັມໄປດ້ວຍພະອາຈານ ທຸກຄົນກຳລັງອອກມາຕອນ ຕອນນີ້ກໍກຳລັງແຫ່ເຂົ້າມາແລ້ວພີ່ນ້ອງ ຜ້າປ່າກໍໄດ້ມາຮອດເປັນທີ່ລຽບຮ້ອຍ. ຕອນນີ້ກໍໄດ້ມາເບິ່ງຂະບວນກໍຄຶກຄື້ນຫຼາຍພີ່ນ້ອງ ຢູ່ບ້ານດົງເຜິ້ງ ເມືອງຈຳພອນ ແຂວງສະຫວັນນະເຂດ ເປັນບ້ານຂອງນ້ອງດວງດາວນ້ອຍຕອນສະຫວັນ ແດນສະຫວັນພີ່ນ້ອງ. ຄຶກຄື້ນຫຼາຍ ຄຶກຄື້ນຫຼາຍພີ່ນ້ອງ. ໂອ້ ມາເບິ່ງຂະບວນຜ້າປ່າ. ສຸດຍອດເລີຍທຸກຄົນ. ລີຍ ສຸດຍອດເລີຍ. ຕອນນີ້ກໍໄດ້ຫວ່ານເຂົ້າສານ ຫວ່ານເງິນ ຫວ່ານ ຫວ່ານຂະໜົມເຂົ້າຕົ້ມ. ເດັກນ້ອຍກໍເກັບກັນຕະພືຕະພຶດຢູ່. ມາຮອດແລ້ວເດີພີ່ນ້ອງ ຂະບວນຜ້າປ່າມາແຕ່ກຸງເທບ ເຂົ້າວຽງຈັນແດ່. ອັນນີ້ກໍຈະເປັນຂະບວນຟ້ອນ. ຮັບຜ້າປ່າ ຮັບຜ້າປ່າ. ຜ້າປ່າ ຜ້າປ່າຕອນນີ້ຄັບ. ມາຢຽບຜ້າຢຽບແພແດ່ ຂະນ້ອຍ. ໃຫ້ກໍເອົາຕົວະ. ກຳລັງແຫ່ເລາະບ້ານຕອນນີ້ຮະ ຮອບບ້ານພີ່ນ້ອງກໍຊິໄດ້ເຂົ້າວັດ. ໂອ້ ພິລຶກພີ່ນ້ອງ ມາເບິ່ງຂະບວນ. ສາທຸ ບຸນກັບບຸນສູ່ ນຳໂດຍພະອາຈານຄູສຸວັນນະ. ຕອນນີ້ກໍໄດ້ຮອດວັດແລ້ວທຸກຄົນ ຕອນນີ້ກໍ ໄດ້ຄວາມໄຂ້ຢ່າໃຫ້ມີ ມີແຕ່ອາຍຸ ວັນນະ ສຸຂະ ພະລະເດີ ສູ່ຜູ້ສູ່ຄົນ ສາທຸ. ເອົ້າ ໃຫ້ຢູ່ດີມີແຮງເດີ ສາທຸ ອາຍຸ ວັນນະ ສຸຂະ ພະລະເດີ ສູ່ຄົນ ມາຮອດຈອດເຖິງແລ້ວ ມາຮອດສາລາແລ້ວບາດນີ້ ເອົ້າ ສາທຸ. ມືກ້ອງກະຖ່າຍເດີ ມືກ້ອງເດີ. ອັນນີ້ຜ້າປ່າສາມັກຄີບ້ານດົງເຜິ້ງ ພີ່ນ້ອງເອີຍ. ອັນນີ້ເພິ່ນວ່າຊາວບ້ານເຜິ້ງຫຼວງນ້ອຍ ຄືບ້ານດົງເຜິ້ງ ຍິນດີຕ້ອນຮັບຂະບວນຜ້າປ່າສາມັກຄີ ມາຈາກກຸງເທບມະຫານະຄອນ. ຈິງ ໂອ້ ສະບາຍດີ. ສາທຸ ສາທຸ. ຜ້າປ່າກໍມາຮອດສາລາແລ້ວເດີ. ສຸຂສຸຄົນເດີ ມ່ວນຊື່ນກັນໄປມາ ອະນຸໂມທະນາຕັກບາດນຳກັນໃຫ້ຢູ່ດີມີແຮງ. ເດີ ໃຫ້ທຸກໂສກເສົ້າຈະພັດພໍ້ພົບເຫັນ ພີ່ນ້ອງເອີຍ ສາທຸ ໄດ້ນິມົນ ນິມົນ ນິມົນ. ສາທຸ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ມາປ່າສາມັກຄີ ມາຮອດຈອດເຖິງບ້ານດົງເຜິ້ງແລ້ວ ຜູ້ປະທັບນອນ ກໍໃຫ້ທຸກຄົນ ສາທຸ ອ້າວ ທັງມ່ວນພີ່ນ້ອງເອີຍ ເອົ້າ ມ່ວນຕາມອັດທະຍາໄສເດີພີ່ນ້ອງເດີ ຕົ້ມເຮົາກໍຍາວເດີພີ່ນ້ອງເດີ ມາແລ້ວ ພະປ່າສາມັກຄີມາຮອດຈອດເຖິງແລ້ວພີ່ນ້ອງເອີຍ ດູບັນຍາກາດກັນເດີ ທ່ານຜູ້ຊົມພີ່ນ້ອງເອີຍ. ສາທຸ ໃຫ້ຢູ່ດີມີແຮງກັນສູ່ຜູ້ສູ່ຄົນ ບຸນນຳຄ້ຳນຳຊູເດີພີ່ນ້ອງເດີ ສິດນ້ອຍນ້ອຍໃຫຍ່ບ້ານເຮົາ ບຸນພະປ່າສາມັກຄີ ມາແລ້ວນີ້ເນາະ ໃຫ້ຢູ່ດີມີແຮງ ສາມັກຄີມາຮອດຈອດເຖິງແລ້ວ ຮອດສາລາແລ້ວ ຂຶ້ນໄປເທິງນີ້ແລ້ວ ມີຫຍັງກະມ່ວນຊື່ນກັນໂລດ. ຈົບຈາກນີ້ກໍຊິໄດ້ຊົມສິລະປະວັນນະຄະດີຂອງລູກຫຼານນັກຮຽນເຮົາ. ສາທຸ ໃຫ້ຢູ່ດີມີແຮງກັນສູ່ຜູ້ສູ່ຄົນ ເປັນການຕໍ່ສູ້ເພື່ອຄວາມສຸກ. ຢູ່ດີມີແຮງເດີພີ່ນ້ອງເດີ ສາທຸ ສາທຸ. ບັດນີ້ກໍໄດ້ກັບບ້ານໄປແລ້ວທຸກຄົນ ຂະບວນແຫ່ຜ້າປ່າກໍໄດ້ແລ້ວເປັນທີ່ຮຽບຮ້ອຍ. ຖືວ່າໄດ້ມາຮັບຜ້າປ່າມື້ນີ້ກໍໄດ້ສຳເລັດທຸກຄົນ ໄດ້ແລ້ວເປັນທີ່ຮຽບຮ້ອຍ. ຕອນນີ້ຂະບວນຮັບຜ້າປ່າກໍຖືວ່າຄລິບກໍມາຮອດນີ້ກໍຊິໄດ້ຈົບສ່ຳນີ້ກ່ອນ. ກໍຂໍກາບຄຳວ່າສະບາຍດີ. ວັນຄົບຮອບ.